ພໍ່ນ້ອງຕຸກກັບແມ່ໃໝ່ນ້ອງຕຸກກຳລັງຊິກັບແລ້ວ. ເອົາ ກັບ ກັບ ເດີນທາງປອດໄພເດີ. ຕຽມພ້ອມ ໄດ້ຫຍັງຕຽມມາກິນນີ້? ມີໝາກເຂືອ ມີຂຽດ. ໂອ້ ຊື້ເອົາຂຽດ. ແລ້ວກໍຜັກທີ່ສົ້ມດັງຂົມ. ໂອ້ ເທົ່າໃດຂຽດນີ້ ໂລໜຶ່ງນະ? ຂຽດນີ້ 100,000. ອໍ ໂຕ ມະເຂືອ 10,000 ອັນນີ້ 15. ແມ່ນຫຍັງກໍແພງເນາະ. ເອົາ ໄປ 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 ພາເມຍກັບ ຄ່ອຍຂັບເດີລຸງຈ້ອຍເດີ. ຢ່າຊິງໄດ໋ ເມຍຊິຕົກນະ. ໂອ້ ລົດອີແຕນແຕນຄັນນີ້ ເພິ່ນຊິຕິດຊາເລັງເນາະ. ມັນກໍແຮງຢູ່ບໍ່ພໍ່ຈ້ອຍ? ເບິ່ງຂ້ອຍຈະຂີ່ລອງນີ້. ບໍ່ແລ້ວ ຂ້ອຍເວົ້າຢອກຊື່ ແຮງຢູ່ ເຫັນເຈົ້າທ່ຽວຢູ່. ຖືວ່າບໍ່ຫັນປານໃດ. ມາຢືນ ຢືນ ຊິຖ່າຍເອົາຮູບລົດນີ້. ໂອເຄ ໄປ ບາດນີ້ ໄປລົດ ຂ້ອຍຊິເຍືອງຕອນເຈົ້າຂີ່ລົດໄປນີ້. ຄວັນຢູ່ບໍ່ລົດເຈົ້ານີ້? ເກັບເບິ່ງດູ ອັນນ່າມັນຊຶມນີ້ເດ້. ນີ້ໆ ຊຶມ ມັນຊຶມອອກ. ອັນນັ້ນພີ່ນ້ອງ ນອດ ນອດລາວກໍນອດດຸ້ນເຊືອກຟາງ ເຊືອກຟາງມັດ ມາດຕະຖານ ຂຽດໄດ້ຕາກກັນ. ມັນບໍ່ໃສ່ນີ້ ອັນນີ້ ເອົາໝວກນີ້. ບໍ່ໄດ້ ເມືອລະແກງເບິດບາດດຽວໂລດໄດ້ ຂຽດມັນຕາຍເດ້. ໂດຍ ບໍ່ ເມືອແບ່ງຜູ້ເຖົ້າຂ້າງບ້ານແດ່. ໂອ້ ແນວລະເພິ່ນສັ່ງຊື້. ໂອ້ ໄປ ໄປ ລົມແຮງພີ່ນ້ອງເອີຍ. ດຽວ ບັນຍາກາດມານີ້ ຈັກເປັນຫຍັງ ລົມຫິ້ວໆ. ໄປທາງໃດກັນຕໍ່? ຂ້ອຍຊິເມືອຄືກັນ ຂ້ອຍກໍໄດ້. ໂດຍ ເອົາລົດມາສອດນະ. ຂ້ອຍເອົາລົດມາອັນນັ້ນ ໃສ່ບັນໄດລົດ. ເສຍໄດ້ບາດນີ້ ເບິ່ງດູວິທີການຕິດນະ ຂຶ້ນໄປໝົດ ຊິເບິ່ງນີ້ ແບບໃດ ການທີ່ເຈົ້າຂີ່ລຸງຈ້ອຍຊິງສ່ຳໃດ. ໂອ້ຍ ໜ້າຄົນບໍ່ ຫຼືວ່າໄປເລີຍນີ້ ໃຊ້ເວລາ ເພື່ອຊິຊິງໄດ້ກໍໃຊ້ເວລາເຫິງເຕີບ. ຕິດຫັ້ນໃດ ໂດຍ ບໍ່ວ່າດອກຊິຕິດເຫິງ ຕອນເຊົ້າພຸ້ນລະວ່າມັນຈັ່ງຕິດຍາກ. ອັນເດ້ ສາຍໆ ມັນກໍຕິດງ່າຍຢູ່. ເປັນຫຍັງ ມັນຮ້ອນຈ້ະ ມັນແດດ. ໄປແລ້ວບາດນີ້ ເດີນທາງປອດໄພເດີ ບາຍບາຍ. ບາດນີ້ ທາງເຮົາກໍຊິໄດ້ຂໍໂຕກັບກ່ອນນຳບາດນີ້ ຮອດເຮືອນຊານລານແປ້ນ ຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ເອົາບັດກໍໄດ້ ຖ່າຍໃຫ້ມັນຈົບຄລິບເນາະ. ເອົ້າ ບ່າວແອນ ໄປຈັ່ງໃດມາຈັ່ງໃດນີ້ ເອົາຂອງຂ້ອຍຖິ້ມເຮັດຫຍັງອັນນີ້? ບໍ່ ເຫັນມັນຢູ່ໃນນີ້ ແມ່ນບໍ່? ໂດຍ ຕ້ອງເປັນໂທດລະເຮັດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍຕອນເຊົ້າມານີ້ກະເນາະ ໄດ້ວັນນັດໝາຍກັນແລ້ວ ຊິໄປຮັບອັນແມ່ໄມ້ນ້ອງຕຸກກັບພໍ່ນ້ອງຕຸກໄປສົ່ງຫ້ອງເພິ່ນ ພີ່ນ້ອງເອີຍ. ເອົາ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ມື້ວານນີ້ກໍຄືພາບທີ່ເຫັນນັ້ນແຫຼະພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນກັບແລ້ວ ມານີ້ຕອນເຊົ້າກໍຮອດມື້ນັດໝາຍກັນໄດ້ບາດນີ້ພີ່ນ້ອງເອີຍ. ຊິໂທຫາເພິ່ນຊະກ່ອນ ກ່ອນອື່ນນະເນາະ ວ່າເພິ່ນຢູ່ໃສ ເພິ່ນຮຽບຮ້ອຍແລ້ວບໍ່ ກະກຽມຕຽມຫັ້ນນະເນາະ. ເຮົາກໍຊ່ອຍເທົ່າທີ່ຊ່ອຍໄດ້ນີ້ລະ. ແຕ່ວ່າ FC ເພິ່ນວ່າຫຼາຍຄົນຂໍບໍລິຈາກເຄື່ອງມືສອງມາຂາຍໂລດດີກວ່າ ເພິ່ນວ່າຂໍທຶນມັນຍາກ. ອັນນີ້ກໍມັນແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນເອົາຫຍັງໃຫ້ກໍເອົາ. ຄົນໄດ້ມາແລ້ວເພິ່ນຢາກຕໍ່ຍອດນະພີ່ນ້ອງ ໜ້າສະໜັບສະໜູນຢູ່ ແຕ່ວ່າບໍ່ມີໃຜສະໜັບສະໜູນແລ້ວກໍແລ້ວໄປເນາະ ປ່ອຍໃຫ້ເພິ່ນດີ້ນລົນຊີວິດຂອງເພິ່ນເດ້ເນາະ. ເຮົາກໍຊ່ອຍໄປສົ່ງໄປຫຍັງແລ້ວ ເຮົາກໍຄືຈົບພາລະກິດເຮົາເນາະ ຫຼືວ່າມີຜູ້ໃຫຍ່ໃຈບຸນເພິ່ນຢາກໃຫ້ເປັນສະພານບຸນ ໃຫ້ໄປຕິດຕາມເອົານັ້ນນີ້ໄປໃຫ້ ເຮົາກໍຍິນດີໂຕນະເນາະ ເຮົາກໍຊິໄປໃຫ້ເພິ່ນ. ອ້າວ ມາພີ່ນ້ອງເອີຍ ບໍ່ເສຍເວລາ ເວລາ ກໍໂທຫາເພິ່ນກັນເລີຍເນາະ ໄປ.ໂລ ໂລ ສະບາຍດີ. ສະບາຍດີ. ເປັນຈັ່ງໃດ ເຮັດຫຍັງຢູ່? ມາ ຢູ່ໃສດຽວນີ້? ຢູ່ເມືອງນາວ. ຮະ? ຢູ່ເມືອງນາວ ຢູ່ເມືອງນາວ. ຢູ່ເມືອງນາວ. ແມ່ນ. ບ້ານບັກນາວນະ? ໂດຍ. ໄປຫຍັງຫັ້ນນະ? ມາຕິດຊາເລັງນີ້ແຫຼະ. ໂອ້ ເມຍໄດ້ໄປນຳບໍ່? ບໍ່ ບໍ່ໄດ້ມານຳ. ຢູ່ເຮືອນ? ແມ່ນ. ໂອ້ ເຈົ້າລະຖືໂທລະສັບໄປ? ແມ່ນໆ. ເມຍເກັບເຄື່ອງຖ້າບໍ່? ໂດຍ. ໂອ້ ສວາຍແທ້ບໍ່ ຫາຊິແລ້ວນະ? ຈັ່ງຄ່ຳພຸ້ນແຫຼະ. ຕິດຊາເລັງຫັ້ນໃດ໋. ແມ່ນ. ອ້າວ ບາດຊິໄດ້ໄປບໍ່ເນາະ ບາດນີ້ ຂ້ອຍວ່າຊິແລ່ນອອກໄປແກ້ເຄື່ອງໃຫ້ແລ້ວ. ບໍ່ເອົາແບບນີ້ບໍ່ ຫຼືວ່າຈັ່ງໃດ ຫຼືວ່າໄປໃຫ້ເມຍເຈົ້າຂົນເຄື່ອງໄປຖ້າ ວ່າເຈົ້າຕິດຊາເລັງໄປ ລະຂີ່ຊາເລັງໄປນຳຫຼັງແບບນີ້ບໍ່ ຫຼືວ່າໃດ? ຄັນວ່າຊັ້ນກໍຢ້ານມັນແລ້ວຄ່ຳກັບ ບໍ່ ຢ້ານມັນເຮັດກະບຸກກະບັບ ແລ້ວມັນຊິບໍ່ງາມ ມັນຊິບໍ່ລະອຽດ. ຫຼືວ່າແນວນັ້ນ ຫຼືມື້ອື່ນຊິໄປ? ຄັນວ່າມັນອັນນັ້ນກໍມື້ ຄັນເບິ່ງມັນແລ້ວອັນນັ້ນກໍຈັ່ງຊິໂທບອກນຳບາດ. ໂອ້ ໂຍ ເທື່ອຂ້ອຍໄປວຽກທາງອື່ນແລ້ວ ມັນພັດຊິໄປແກ້ໃຫ້ກັນບໍ່ໄດ້ນີ້ແຫຼະ ຢ້ານຍາກ ນະ. ກໍບໍ່ເປັນຫຍັງ. ທ່ຽວເອົາບໍ່? ໂດຍ. ອໍ ແຕ່ວ່າຊິໃຫ້ເມຍໄປກ່ອນນີ້ບໍ່ໃຫ້ໄປເນາະ. ຢ້ານເພິ່ນບໍ່ໄປຫັ້ນແຫຼະ. ຂ້ອຍລະວ່າອັນເຈົ້າຢູ່ເຮືອນວ່າຊິແລ່ນເຂົ້າໄປຫາຊິດອກ ດຽວນີ້ຢູ່ແຕ່ເມຍເນາະ. ແມ່ນ. ຊ່າງວ່າແທ້ເນາະ ລາວບໍ່ໄດ້ຖືໂທລະສັບບໍ່ລາວນະ? ບໍ່. ເປັນໃດ ໃຜໂທຫາໄດ້ບັດນີ້? ໂດຍ ໂດຍ ໂດຍ. ມີໃຜໂທຫາແລ້ວບັດນີ້? ຍັງ ຍັງ. ຍັງບໍ່ມີໃຜໂທຫາ? ຍັງ. ຄືວ່າໄປອັນນັ້ນ ໄປຕິດແຕ່ເຊົ້າກໍດອກ ໃຫ້ເຈົ້າກໍໄດ້. ໂອ້ຍ ເຮັດແນວໃດລຳບາກນະ. ເອົາ ມີແຕ່ວ່າແນວນັ້ນແຫຼະຊະ ບັດແລ້ວລະໂທບອກຂ້ອຍເດີ. ໂດຍ ໂດຍ ໂດຍ. ໂອເຄຊັ້ນນະ. ເອີ ຢູ່ດີມີແຮງ ບາຍ. ເອົາ ພີ່ນ້ອງເອີຍ ໄດ້ໂທເປັນທີ່ຮຽບຮ້ອຍ. ເພິ່ນວ່າຕອນແລງຊ່ວງບ່າຍໆ ຈັ່ງຊິແລ້ວ ເພິ່ນວ່າ. ຖືວ່າດົນເຕີບໄດ໋ນີ້ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິເຂົ້າໄປອັນນັ້ນ ພີ່ນ້ອງເອີຍ ເຂົ້າໄປເບິ່ງແມ່ໃໝ່ນ້ອງຕຸກຫັ້ນແຫຼະ ເພິ່ນຢູ່ຜູ້ດຽວນະຮະເນາະ. ຊິໄປກັບທີມງານ ບ່າວຈ້ອຍ ບ່າວວຽງໄຊ ບ່າວໂອລິ ບ່າວແພດ ມານີ້ ບ່າວບອດພ້ອມ ແລ້ວກະໄປເບິ່ງ ເທື່ອເປັນໄປໄດ້ ເຮົາກໍຊິໄປສົ່ງເມຍເພິ່ນໄວ້ກ່ອນ ເພາະວ່າຢ້ານມັນຄ່ຳ ຢ້ານເຮົາບໍ່ມີເວລາໄປຂົນເພິ່ນ ແລະອີ່ຕົນເພິ່ນ ເພິ່ນຊິເອົາຊາເລັງທ່ຽວເຊໂນ ຜົມມັນໄກ. ອີກຢ່າງເອົາສະເຫຼັ້ງແກ່ເຂົ້າສານສອງສອບ ມັນກໍຫັກແລ້ວເນາະພີ່ນ້ອງ. ສະເຫຼັ້ງເຂົ້າສານເຂົານະ ການແກ່ໄກ່ຫັ້ນນະ ເຄື່ອງຂອງນະ. ອີກຢ່າງທີ່ຢູ່ທີ່ນອນລາວກໍບໍ່ມີດອກ ທີ່ຢູ່ທີ່ນອນລາວຜ້າຫົ່ມຜືນໜຶ່ງໄວ້ປູ ລາວວ່າກໍສ່ຳນັ້ນແຫຼະເນາະ. ໂອເຄພີ່ນ້ອງ ຄລິບນີ້ກໍໄດ້ ລໍຊົມໃນຄລິບຕໍ່ໄປເດີພີ່ນ້ອງເດີ. ສະບາຍດີ ບາຍບາຍ.